ຈົບນີ້ແລ້ວຄັບ ຈົບເລີຍລະ ມາຈົບເສັ້ນນີ້ແລ້ວຄັບ. ອອກຕົວແລ້ວ ຄືຢູ່ບໍ່ຈານວ່າ ໂອ້ຍ ຄືຢູ່ ຄືສາທິດທອງເຈືອ ບໍ່ແມ່ນສາທິດທອງຈັນ ສາທິດທອງເຈືອ. ເອົາ ຂອບອົກຂອບໃຈເດີແມ່ຄົວເດີ ຫົວໜ້າຜູ້ນຳທີມງານ ແມ່ໃຫຍ່ພອນ ຄືຊິແຈບໃຈເພິ່ນຢູ່ດອກບາດນີ້ນະ. ບໍ່ໄດ້ຍ້ອງໃສ່ຄົນນີ້ລະເນາະ ເສຍດີເນາະ ໄດ້ໂອກາດເວລາແຈກເງິນໝານ ລ່ຳລວຍ ລ່ຳລວຍເດີເສຍດີເດີ ລວຍແລ້ວລວຍອີກ ເຮັງເຮັງ ເຮັງເຮັງ ແລະກໍເຮັງເຮັງ. ໂອ້ຍ ມາໄດ້ໃຊ້ເງິນໝານເລີຍພວກ ມື້ນີ້ເສຍມີລະວ່າ ຊິໃຊ້ເງິນເກົ່າໃຫ້ມັນເບິດ ເພື່ອວ່າຊິຕ້ອນຮັບເອົາເງິນໃໝ່ເຂົ້າມາ. ຜູ້ໃດບໍ່ໄດ້ມາໄດ້ພາດໂອກາດໃນງານນີ້. ໂອ້ຍ ຈັ່ງແມ່ນເຈົ້າພາບມາຄືນລອຍຄັກແທ້ເນາະ ບາດນີ້ເນາະ. ເອົາເປັນວ່າສຳລັບບັນຍາກາດຂອງຊ່ວງໄລຍະເສບສົດນະພີ່ນ້ອງເນາະ ອາຈານລຶມິວສິກ ກະຖືວ່າຈົບບໍລິບູນ ຕາມເວລາອັນສົມຄວນທີ່ທາງຄະນະເຈົ້າພາບເພິ່ນໄດ້ບິແບ່ງເນາະ ໄດ້ບິແບ່ງເປັນສອງວັກສອງຕອນ. ນອກເຫຼືອຈາກຊ່ວງນີ້ໄປແລ້ວ ທ່ານຈະໄດ້ພົບກັບດີເຈໜຸ່ມນ້ອຍໜ້າຫວານ ນີ້ ຫວານ ຮະ ລຸຍ ວ່າໃຜຊື່ລຸຍ ໂອ້ຍ ເຈົ້າຂອງເຄື່ອງນີ້ບໍ່ ປະກາດ ປະກາດຫາເຈົ້າຂອງເຄື່ອງສຽງເດີ ເສຍລຸຍ ເສຍລຸຍ ຢູ່ໃສນໍ? ເສຍລຸຍ ເຮັດຈັ່ງໃດຊະເວີຍ ເຮົາຊິບໍ່ໄດ້ປະມູນຂາຍຊະບໍບາດນີ້ຕູ້ເດ້ ເຈົ້າຂອງບໍ່ຢູ່ນະເດ້. ເອົາມອບໃຫ້ທາງອີ່ລຸງຈານເຄນແຫຼະ ຮັບຜິດຊອບແທນເຈົ້າຂອງເພິ່ນ ຊ້ຳເພິ່ນມາເນາະ. ເອົາຂອບໃຈເດີທີມງານ ອາຈານລຸຍບອດ ອາຈານລຸຍມິວສິກ ພ້ອມດ້ວຍນັກຮ້ອງໃນສັງກັດ ນ້ອງສາວແຫຼ້ ດວງພອນ ອອນນະພາ ລູກໃນບ້ານ ບ້ານໃນສວນ ໄທບ້ານທ່າດ່ານ ແນ່ ເຫັນບໍ່ລະ ຮູ້ຈັກໃຈຄືຫຍັງນີ້ໄດ໋ ເຈົ້າພາບນັ້ນນະ. ເບິ່ງຊົງໂຄສົກ ຊົງລາວຊິງ່ວງນອນວ່າຊັ້ນ ເອົາກາເຟເບີດີ້ ເອົາຫຼາຍ ເສີບໂຄສົກຈັກບາດ ເກງໃຈເດ້ນີ້. ສັກຊິເຮັດ ບໍ່ຕາຍບໍ່ຮູ້ ຄັກບໍ່? ຂໍຂອບໃຈບັນດາທ່ານບັນດາແຂກທຸກພາກສ່ວນເດີເນາະ ທ່ານຍິງທ່ານຊາຍ ເຖົ້າແກ່ນ້ອຍ ເຖົ້າແກ່ໃຫຍ່ ຢາກເປັນລາຍເລີຍ. ເອົ້າ ແມ່ບ້ານມຸ່ນມາແຕ່ມື້ເຫິງນັ້ນ ມາກໍບໍ່ລາຍງານເນາະ ແມ່ບ້ານກໍໄດ້ ຂາຍເຂົ້າແລ້ວກໍມາໂລດ. ໂອ້ ສະແດງວ່າເພິ່ນນີ້ມີລາຍໄດ້ເດ້ມື້ນີ້ໄດ໋. ສົມພໍເພິ່ນບໍ່ປາກບໍ່ຕີງ ເພິ່ນໄດ້ຂາຍເຂົ້າ. ໄດ້ເທົ່າໃດແຫຼະແມ່ບ້ານ? ສອງໂຕນປາຍ. ຫ້ວຍ ມັນໂຕນເທົ່າໃດບາດນີ້? ເອົາອຸບໄວ້ກ່ອນເນາະ ເປັນບັນຊີບໍ່ເປີດເຜີຍຊະ ໂຕນີ້ມັນເວົ້າເລື່ອງເສດຖະກິດເນາະ. ເອົາ ກໍບໍ່ເປັນຫຍັງ ມາຊ້າກໍດີກວ່າບໍ່ມາເນາະ ແມ່ບ້ານມົນເນາະ. ອີງໃສ່ໜ້າທີ່ວຽກງານບ້ານເມືອງ ເພາະວ່າຢູ່ທາງວັດປ່າໄຮໂສກເພິ່ນໄດ້ຈັດງານບຸນກຸມເຂົ້າພີ່ນ້ອງເນາະ ກະທັງມີພິທີສວດມົນຂ້າມປີ. ພໍດີທາງແມ່ບ້ານມົນເພິ່ນກະຮັບຜິດຊອບທາງດ້ານວຽກງານເສດຖະກິດ ກໍເລີຍວ່າ ເອົ້າ ບ່າຍໆແລງໆ ສ່ຳມາກໍຄືຊິທັນໝູ່ ຄືຊິບໍ່ທັນເລີກດອກລາວວ່າ ກໍພໍດີໂລດນະ. ພໍດີດີເຈມາຮອດ ແມ່ນເພິ່ນໂລດແລ້ວບາດນີ້. ນະ ເວລາຊ່ວງຈາກນີ້ໄປກໍຊິມອບໃຫ້ທາງລູກຊາຍ ດີເຈໂອມີ ໜຸ່ມນ້ອຍໜ້າຫວານ ຫວານ ຫວານ ທໍລະມານໃຈສາວສ່ຳເລັກສ່ຳນ້ອຍ. ແນ່ ມັນບໍ່ແມ່ນຫຍັງໃດ ໃນມືປານນີ້ກໍມີແຕ່ເງິນໃດ. ໂອ້ຍ ບໍ່ດອກແມ່ນຫຍັງ ເງິນອອກງານແຕ່ເມື່ອຄືນນີ້ຍັງບໍ່ໄດ້ນັບ. ຮັກສາດີໆເດີບັກຫຼ້າເດີ ຢ້ານພໍ່ມັນເອົາເດ້. ອັນຫົວໜ້າດີເຈຕື່ນຫຼືຍັງບັກຫຼ້າ? ຍັງບໍ່ຟື້ນ. ໂອ້ ຕົວປານນັ້ນບໍ່ເຮີ້ຍ. ບໍ່ໜັກປານນັ້ນບໍ່ ເຫັນວ່າກັນວ່າ. ເອົາໃຈເຢັນເດີ ຈັກໜ່ອຍເດີ ທາງລູກຊາຍດີເຈເພິ່ນໄດ້ຕິດຕັ້ງອຸປະກອນ. ອັນພໍ່ແມ່ແວວເອີຍ ຂໍອະນຸຍາດເດີ ຂ້ານ້ອຍເດີ ບາດນີ້ເດີ ຊິມອບເວທີນີ້ໃຫ້ລູກໃຫ້ຫຼານໄດ້ບັນເລງໝາກອີລຶກຕຶກຕຶງ ຊ່ວງເພງໝາກສະໄລເດີ ລູກທຸ່ງໝໍລຳເບິດສິ້ນ ໄດ້ຢູ່ ແຕ່ວ່າໄດ້ແບບແດນໆ. ຮະ? ເອົາເລີຍໄປນະ. ໂອ້ຍ ໄດ້ຮອດລຳຕັງຫວາຍພຸ້ນ ຕັງຫວາຍແດນ ໝາກສະໄລເດີຜູ້ໃຫຍ່ ອັນນີ້ບໍ່ແມ່ນໝາກສະໄລເດີເດັກນ້ອຍນະ. ໄດ້ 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 ໄດ້. ເບິດໜ້າທີ່ແລ້ວໃດ໋ ບາດນີ້ຜູ້ຂ້າກໍໄດ້. ງານນີ້ຖືວ່າເປັນງານທີສອງທີ່ຮັບສອງໜ້າທີ່. ແຕ່ຫົວແລງ ເລີ່ມແຕ່ 5 ໂມງແລງຫາ 9 ໂມງກາງຄືນ ແມ່ນຊອຍຊີ້ນ. ເດີກມາຈັກໜ່ອຍບັດໄປເຂົາດາວ ແຈ້ງໂຄໂລ ສວຍໆ ມາຈັກໜ່ອຍ ມາຮັບໜ້າທີ່ເປັນໂຄສົກ. ມັນຄືໃຊ້ໄດ້ຄຸ້ມຄ່າແທ້ເຂີຍຜູ້ນີ້ເຮີ. ຊອຍຊີ້ນກໍເປັນ